ກໍບໍ່ຮູ້ຄືກັນ ເພາະຢູ່ໃນມັນເປັນກ່ອງເດ້ ແຕ່ວ່າຖົງນີ້ເປັນຖົງໂທລະສັບ ເປັນກ່ອງໃຫຍ່ ກັນເນາະ ແລ້ວຈັ່ງເຮົາຊິສະເຫຼີຍວ່າເປັນຂອງໃຜພີ່ນ້ອງເອີຍ ຢູ່ໃນນີ້ແຫຼະເນາະ ຢູ່ນີ້ແຫຼະພີ່ນ້ອງເອີຍ ເອົາ ໝໍ້ ຮະ ໝໍ້ ໝໍ້ເຮັດກິນ ໝໍ້ເຮັດກິນ ແມ່ນ ມັນຄືມີຍັດໃສ່ນຳບາດ ໂທລະສັບ ຫຼັບຕາເບິດສູ່ຄົນນະ ຂໍອະນຸຍາດຫຼັບຕາເອົາເດີ ຫຼັບຕາເລີຍ ມືນມາເດີ ນັບ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເອົາ ໂອເຄ ພີ່ນ້ອງເນາະ ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ຫຼືວ່າມາສະເຫຼີຍຜູ້ໂຊກດີບາດນີ້ພີ່ນ້ອງເນາະ ໂອ້ຍ ນີ້ພີ່ນ້ອງເອີຍ ຈັກຊິແມ່ນໃຜແລ້ວບາດນີ້ພີ່ນ້ອງເນາະ ເພາະວ່າລ່າສຸດນີ້ກະທາງບ່າວປະທານປ້ອງເນາະ ມອບໃຫ້ທາງນ້ອງປັອບພີ່ນ້ອງ ໂທລະສັບໜຶ່ງເຄື່ອງ ຈາກສູນເລີຍເນາະ ເອົາ ເຮົາກະມີມາຄືກັນນີ້ພີ່ນ້ອງເອີຍເນາະ ຈັກແມ່ນມີຫຍັງມີຢາຢູ່ໃນນີ້ພີ່ນ້ອງເອີຍ ດຽວເບິ່ງນຳກັນ ດຽວໃຫ້ຜູ້ໂຊກດີທີ່ເພິ່ນຊິໄດ້ຮັບນີ້ ໃຫ້ເພິ່ນແກະກ່ອງ ແລ້ວກະເບິ່ງນຳກັນເນາະ ວ່າມີຫຍັງແດ່ໃນນີ້ພີ່ນ້ອງເອີຍ ທາງນ້ອງປັອບນີ້ຢູ່ໃສເດ້ຊະພີ່ນ້ອງເນາະ ເອົາ ນ້ອງສີ ມາພີ້ກ່ອນລະ ໂອ້ຍເນາະ ເອົາ ສະບາຍດີ ໂອ້ຍ ເຮັດຫຍັງກິນລູກຕອນແລງ? ເຂົ້າກັບນ້ຳ ແກງໜໍ່ໄມ້ ແກງໜໍ່ໄມ້ ອ່ະ ເອົາເບິ່ງນຳບ່າວນີ້ ໃສ່ນີ້ກ່ອນກໍໄດ້ ອ່ະ ໃຜແກງ ເປັນຄົນແກງ? ເອື້ອຍ ອີປັອບບໍ່? ໂດຍ ໂອ້ ກິນແລ້ວບໍ່ ຫຼືວ່າຍັງບໍ່ທັນໄດ້ກິນ? ກິນແລ້ວ ກິນຮຽບຮ້ອຍແລ້ວ ໂດຍ ເອົ້າ ກິນໄວແທ້ເນາະ ນ້າບ່າວເຂົ້າທ່ຽງຍັງບໍ່ໄດ້ກິນເລີຍ ເດີນທາງ 4 ຊົ່ວໂມງພີ່ນ້ອງ 3 ຊົ່ວໂມງເຄິ່ງ ບໍ່ໄດ້ຈອດໃສເລີຍ ເຂົ້າກໍຍັງບໍ່ທັນໄດ້ກິນຢູ່ເນາະ ເອົາ ມານີ້ແຫຼະພີ່ນ້ອງ ເພາະວ່າເຮັດຈັ່ງໃດພີ່ນ້ອງເນາະ ລາງວັນບັດມັນບັດຮ້ອນລົນຢູ່ບາດນີ້ພີ່ນ້ອງ ເຮົາບໍ່ຢາກມອບໃຫ້ເພິ່ນບາດນີ້ເນາະ ກະ ໂອ້ຍ ຕາມນັ້ນແຫຼະບາດນີ້ເນາະ ເອົາ ຈັບອັນນີ້ໃຫ້ບໍ່ຊຽງນະລູກ ເອົາ ພີ່ນ້ອງເອີຍເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າພີ່ນ້ອງເນາະ ຕອນນີ້ກະຢູ່ທີ່ບ້ານສະກີພີນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ມາຢູ່ທີ່ເຂດນີ້ແຫຼະພີ່ນ້ອງເນາະ ຂອງທາງນ້ອງປັອບ ທີ່ເຮົາຮູ້ຄຸ້ນເຄີຍກັນດີເນາະພີ່ນ້ອງເນາະ ລາງວັນນີ້ກະນີ້ແຫຼະເນາະ ທີ່ບໍ່ຊຽງໄດ້ແຈ້ງປ້າລຸງ FC ໄປມື້ເຊົ້ານີ້ກະຢູ່ໃນຖົງ ແຕ່ວ່າລຸ້ນແຄ່ວ່າເຮົາຊິມອບໃຫ້ໃຜເນາະ ຕາມນັ້ນແຫຼະພີ່ນ້ອງເອີຍ ເອົາ ດຽວ ອັນທາງນ້ອງປັອບຍັງບໍ່ທັນບ້າງບໍ່? ຍັງບໍ່ທັນບ້າງບໍ່? ໂດຍ ເອົາ ດຽວມາຖາມທາງນ້ອງສີກ່ອນຊະ ອ່ະ ມາ ນ້ອງເປົາຈັບກ່ອນກໍໄດ້ລູກ ອ່ະ ມາຝັ່ງນີ້ເຈົ້າ ມັນຈຶ່ງແຈ້ງ ໂອ້ຍ ເອົາ ເບິ່ງກ່ອນ ອັນນ່າ ເຈົ້ານັ້ນປິດຮຽນ ອັນໂຮງຮຽນນີ້ແຫຼະເນາະ ປິດແລ້ວ ປິດເທີມຮຽບຮ້ອຍແລ້ວພີ່ນ້ອງເອີຍ ເພາະວ່າອັນອີກ 2-3 ເດືອນພຸ້ນແຫຼະເນາະ ໂດຍ ອັນບໍ່ຊຽງຄືເຫັນວ່າທາງເອື້ອຍເຈົ້າລາວໄດ້ຮັບຫຍັງເກາະ? ໂທລະສັບ ໂທລະສັບ ເອົ້າ ໂທລະສັບແຕ່ກ່ອນໜ້ານີ້ລາວເປັນຫຍັງ? ເສຍ ໂທລະສັບເສຍ ໂດຍ ມັນຫຼິ້ນບໍ່ໄດ້ຊັ້ນບໍ່? ໂດຍ ບາດນີ້ອັນ ກໍເລີຍໄດ້ເຄື່ອງໃໝ່ບໍ່ບາດນີ້ນະ? ໂດຍ ໂອ້ ໃຜເອົາມາມອບໃຫ້ນະ? ບ່າວບຸນ ບ່າວຕູນ ບ່າວຕູນ ໂອ້ ເຈົ້າກໍເຫັນຄືກັນບໍ່ຕອນເພິ່ນມອບນະ? ຢູ່ນຳກັນບໍ່? ບໍ່ ເຈົ້າໄປໃສ? ໄປຫຼິ້ນ ໄປຫຼິ້ນ ໂດຍ ດີໃຈນຳເອື້ອຍຢູ່ບໍ່ເຈົ້າກະ? ດີໃຈ ໂອ້ ເນາະ ຖ້າວ່າເຈົ້າ ຄືວ່າແຫຼະເນາະ ຖ້າເຈົ້າກໍຫຼິ້ນເປັນຢູ່ບໍ່ໂທລະສັບກະ? ເປັນ ເປັນຢູ່ບໍ່? ໂດຍ ມີຢູ່ບໍ່ໂທລະສັບເຈົ້າກະ? ບໍ່ມີ ເອົ້າ ເປັນຫຍັງຄືວ່າບໍ່ມີ? ບໍ່ມີເງິນຊື້ ບໍ່ມີເງິນຊື້? ໂດຍ ເອົ້າ ຄືວ່າຫຼິ້ນເປັນຊະລູກ? ຫຼິ້ນໂທລະສັບເອື້ອຍ ຫຼິ້ນໂທລະສັບເອື້ອຍ ໂດຍ ເນາະ ລືມທັກທາຍທາງອັນຫົວໜ້າໜ່ວຍເຮົາແຫຼະພີ່ນ້ອງເນາະ ປ້າ ຢູ່ໃນຜູ້ມືດອື້ຄືຢູ່ ສະບາຍດີເດີຫົວໜ້າເດີ. ສະບາຍດີ. ອັນເປັນຫຍັງຄືໃສ່ແຕ່ຜ້າຫັ້ນນະ? ໄຂ້. ໂອ້ ບໍ່ສະບາຍບໍ່? ໂດຍ. ອໍ ເນາະ ຕິດບາດແຜແຫຼະ. ໂອ້ຍ ເນາະ ພີ່ນ້ອງເອີຍ ນີ້ໄດສະນີ້ເນາະ. ໃສອັນທາງແມ່ເລີຍສະ ໄປໃສລູກ? ຢູ່ເຮືອນ. ທາງເຮືອນຫັ້ນບໍ່? ໂດຍ. ເຈົ້າຄິດວ່າອັນທີ່ບໍ່ຊຽງຫິ້ວຢູ່ນີ້ ແມ່ນຫຍັງເກາະ ເຈົ້າເວົ້າ ເຈົ້າໄດ້ຍິນກິນນີ້? ບໍ່ຮູ້. ນ້າບ່າວຍັງບໍ່ທັນໄດ້ບອກເຈົ້າເລີຍເນາະ? ໂດຍ. ເຈົ້າວ່າແມ່ນຫຍັງ? ບໍ່ເປັນ. ຮະ? ບໍ່ຮູ້. ບໍ່ຮູ້. ໂດຍ. ເຮັດຈັ່ງໃດສະນີ້ເນາະ. ເອົາ ດຽວລຸ້ນຊົມເບິ່ງນຳກັນຊະເດີ. ໂດຍ. ວ່າທີ່ບໍ່ຊຽງຫິ້ວຢູ່ໃນມືນີ້ ວ່າຊິມີຫຍັງຢູ່ໃນນີ້ເດີ. ໂດຍ. ແລ້ວກໍວ່າຊິແມ່ນເປັນຂອງໃຜເນາະ. ໂດຍ. ພີ່ນ້ອງເອີຍ ໃສອັນອ້າຍເຈົ້າໄປໃສຊະ? ໄປຮັບຈ້າງ. ໄປຮັບຈ້າງ. ຮັບຈ້າງຢູ່ວຽດ. ໂດຍໆ ອັນ ມາພີ້ກ່ອນຫົວໜ້າ ຍ່າງມາພີ້ກ່ອນ ມາຢືນຢູ່ນອກພີ້ກ່ອນນາ. ໂອ້ຍເນາະ ພີ່ນ້ອງ ເອົາໆ ເນາະ ສະບາຍດີເນາະ ບໍ່ໄດ້ພໍ້ກັນຫຼາຍມື້ຫຼາຍວັນເລີຍ. ໂດຍ. ມາຮອບນີ້ປ່ວຍເລີຍ. ໂດຍ. ກິນຢາຫຍັງລົບຮຽບຮ້ອຍແລ້ວບໍ່ອ້າຍ? ກິນຢາແລ້ວ. ມື້ວານນີ້ ບ່າວບຸນໃຫ້ 60 ພັນ. ອັນຕິດຕາຜາກມັນຍັງ ມັນຄືນ້ອຍແທ້ນະ. ບໍ່ ມັນກໍຊິເຊົາຢູ່ບໍ່ນະ ມັນຊິເປັນແຕ່ມີເຫື່ອມີແຮງຢູ່ແທ້. ໃກ້ເຊົາແລ້ວ. ເຈັບຄໍນຳບໍ່ອ້າຍ? ຍັງ. ໂດຍໆ ພໍເປັນໄອເດ້. ຄັນຊິເວົ້າກໍໄຂ້ຫວັດລົງຄໍເນາະ. ໂດຍ. ສາມມື້ໄປເຮັດວຽກ ເຮັດວຽກຢູ່ຫວຽດເດ້ ເປັນໄຂ້ເລີຍ. ອໍ ເຈົ້າໄປເຮັດວຽກຢູ່ຫວຽດ? ນີ້ຢູ່ເຮັດນຳຫວຽດຢູ່ບ້ານກະດັບນີ້ເດ້. ອໍ ໄປເຮັດງານຮັບຈ້າງບໍ່? ໂດຍ ເບິ່ງໂຮງງານຢາງໂບງເດ້. ກັບ ຫຼືປ່ວຍເລີຍ? ແລ້ວກໍປ່ວຍເລີຍສາມມື້. ໂອ້ ໄຂ້ຫວັດລົງຄໍນະນີ້ເນາະ. ໂດຍ. ໂດຍໆ ເອົາ ໃຫ້ຫາຍໄວໆເດີອ້າຍເດີ. ໂດຍໆ ກິນຢາພັກຜ່ອນເນາະ ໃຫ້ພຽງພໍ. ທາງອັນເຈົ້າກໍອັນນັ້ນຢູ່ບໍ່ອ້າຍ? ໂທລະສັບ. ໂດຍ. ມີ. ມີຢູ່ລະວ່າໂທລະສັບເຈົ້າກະ? ມີຢູ່. ພໍໄດ້ໂທຢູ່ລະວ່າບໍ່ເນາະ? ອັນເປັນແບບເບິ່ງຢູທູບໄດ້ບໍ່ໂທລະສັບເຈົ້ານະ? ບາງກໍເປັນ ບາງກໍບໍ່ເປັນແຫຼະ ມັນຈະຄ້າງ. ຮະ? ມັນຈະຄ້າງ. ແຕ່ວ່າເບິ່ງວິດີໂອໄດ້ຢູ່ເນາະ? ໂອ້ ກໍໄດ້ ໄດ້ ຄືວ່າເບິ່ງດົນນະ ມັນປິດມັນເອງແຫຼະ. ຄັນຊິເວົ້າກໍຂຶ້ນກັບເນັດແດ່ຫັ້ນແຫຼະເນາະ. ເນັດສັນຍານ. ໂອ້ ມັນຮ້ອນປິດເລີຍ ຮ້ອນປິດເລີຍ. ອ້າວເນາະ ໂອ້ເນາະ ໃຊ່ ແມ່ເຈົ້າເຮັດຫຍັງຊະນະ? ລາວຊິໄປໃສນະ? ຊິໄປອາບນ້ຳ. ອາບນ້ຳ. ໂອ້ຍເນາະ ເອົາ ດຽວຄັນວ່າລາວລົງມາໃຫ້ລາວຍ່າງມາພີ້ກ່ອນເດີ. ມາສະບາຍດີທາງພີ່ນ້ອງ FC ເຮົາກ່ອນເນາະ ເພາະວ່າຫ່າງເຫີນຫຼາຍມື້ແລ້ວພີ່ນ້ອງເອີຍ. ດຽວພີ້ລະລໍທາງນ້ອງປັອບອີກເນາະ. ໂດຍ. ທາງນີ້ກະຍັງບໍ່ທັນໄດ້ມີຫຍັງມາເພີ່ມເຕີມທາງນີ້ກະເນາະ. ໂດຍ ຍັງໄດ້ ຍັງ ແຕ່ວ່າເສົານີ້ເຂົາເຈົ້າເອົາມາແລ້ວບໍ່ອ້າຍ? ເສົາໂຕທີ່ວ່າຢູ່ໂຕໜຶ່ງນະ. ຍັງເດ້. ຮະ? ຍັງ. ເອົາ ຍັງບໍ່ໄດ້ເອົາມາບໍ່ລູກ? ໂດຍ. ຍັງຫົກຄືເກົ່າບໍ່? ເອີຍ ແມ່ນຍັງແປດຄືເກົ່າບໍ່? ເກົ່າແລ້ວ ມັນຍັງບໍ່ງາມເດ້. ບ່າວບຸນໃຫ້ປ່ຽນອີກຕົວໜຶ່ງ. ອໍ ໃຊ່ນະ ໄປຍ່າງໄປເບິ່ງກ່ອນຊະ. ເນາະ ຊ່າງເວົ້າແທ້ ຄືວ່າເອົາມາປ່ຽນແລ້ວບັດອັນ ປ່ຽນແລ້ວຕົວໜຶ່ງເດ້. ປ່ຽນແລ້ວກໍຍັງບໍ່ງາມອີກຕົວໜຶ່ງ. ບ່າວບຸນວ່າປ່ຽນອີກຕົວໃໝ່. ມັນຄົດອີກຊັ້ນບໍ່? ບໍ່ຄົດ ມັນເປັນຮູເປັນຫຍັງໄປເລີຍນະ. ງາມປານໃດຕົວນີ້ເດ້. ໃຊ້ອັນຕົວແລກເອົາເມືອ. ຕົວນີ້ ຕົວນີ້ ຕົວນີ້ເດ້ ບໍ່ໄດ້ງາມເດ້. ໂອ້ ໂອເຄ ທີ່ເຫຼືອນັ້ນງາມເບິດຢູ່ເນາະ. ນັ້ນແຫຼະ ມື້ນັ້ນບ່າວບຸນວ່າເອົາມາສອງເດີ ແຕ່ວ່າເຂົາເອົາມາສອງແບບບໍ່ໄດ້ງາມເດ້. ເອົາມາອີກ. ເອົາ ມີແຕ່ວ່າປ່ຽນເນາະ. ປ່ຽນແຫຼະ. ເຮັດຈັ່ງໃດຊະພີ່ນ້ອງ ມັນບໍ່ງາມກໍປ່ຽນ. ນັ້ນແຫຼະ. ປ່ຽນອອກແລ້ວກໍເອົາໃໝ່ເນາະ. ນັ້ນແຫຼະ. ໂດຍ ແຕ່ວ່າຈັກມື້ໃດແລ້ວເນາະ. ຮູ້ຈັກແຫຼະ. ເບິ່ງໃສ່ພີ່ນ້ອງ ມັນມືດໄວໄດ໋ ວັນເວລານີ້ເນາະ. ຄັນວ່າເຂົາບໍ່ປ່ຽນໂຕນີ້ກໍບ່າວບຸນໃຫ້ຍົກເລີກໝົດແຫຼະ. ບໍ່ເອົາເລີຍບໍ່? ບໍ່ເອົາເລີຍແຫຼະ. ໂອ້ ມັນກໍບໍ່ຕິພີ່ນ້ອງເນາະ. ບໍ່ ມັນກໍເບິ່ງຄັກແລ້ວກໍບໍ່ງາມເນາະ. ແມ່ນແຫຼະ. ມັນເປັນມຸມແມງພີ່ນ້ອງເອີຍ. ແມ່ນ. ໂອ້ ປ່ຽນຫຼາຍຮອບຫຼາຍເທື່ອດີແລ້ວເນາະ. ແມ່ນແຫຼະ. ເອົາເດ້ ແມ່ລາໄປແຫຼະ. ໃສ ອາບນ້ຳ ຢ່າຫຼອກຊະ ໃຫ້ລາວໄປອາບນ້ຳກໍໄດ້. ໂອ້ຍເນາະ ເອົາ ສາມານັ່ງນີ້ກ່ອນຊະເຮົາ ເອົາ ນັ່ງນີ້ກ່ອນ. ອັນນັ້ນບໍ່? ໂອເຄ ເອົາ ນັ່ງເບິ່ງນຳກັນພີ່ນ້ອງ ຢູ່ໃນຖົງນີ້ ຈັກຊິແມ່ນມີຫຍັງໄດ໋ນີ້ເນາະ. ໂອ້ຍ ເອົາ ເອົາ ໂອ້ ຍິ້ມມາແຕ່ໄກເລີຍມື້ນີ້ເນາະ. ວ້າໂທ້ ເອົາ ຄົນມີຄວາມ ນັ່ງກ່ອນ ນັ່ງກ່ອນ. ສະແດງວ່າມື້ນີ້ຕ້ອງຮັບໂຊກຮັບລາບເດ້ມື້ນີ້ເນາະ. ໂດຍ. ປໍ ໃຊ່ນະ ລຸ້ນຫຍັງຫັ້ນນະ? ຊຳຊຸງ A07. ຊຳຊຸງ A07. ອໍ ດຶມມາມາບອັນນີ້ເນາະ. ໂດຍ. ໂອ້ ເປັນຈັ່ງໃດຄືວ່າໄດ້ໃໝ່ ເອົາເຄື່ອງເກົ່າ ມັນເປັນຫຍັງຫັ້ນນະ? ມັນເພແລ້ວ. ເອົາໄປແປງຢູ່ວຽງ. ໂດຍ. ຍັງບໍ່ທັນໄປເອົາເທື່ອ. ມື້ນີ້ກໍເລີຍ ອັນນ່າ ທາງບ່າວຕູນມາເຊີໄພຣສ໌ມື້ນີ້ເນາະ. ທາງບ່າວຕູນມາເຊີໄພຣສ໌ໂທລະສັບໃໝ່ ແລ້ວເພິ່ນບອກແບບນີ້ກ່ອນເດ້ ຂ້ອຍລະງຶດແຮງ ເພິ່ນບອກວ່າ ເອົາບໍ່ໂທລະສັບນີ້ນະ ຂ້ອຍຊິຊື້ໃຫ້ເຈົ້າໃໝ່ ວ່າໂຕເກົ່າຫັ້ນເຈົ້າຕ້ອງຍົກໃຫ້ຂ້ອຍເດີ ແລ້ວຂ້ອຍກໍຄິດຢູ່ ເອົ້າ ແລ້ວເພິ່ນຊິເອົາເຮັດຫຍັງໂຕເກົ່າຫັ້ນ ໂຕໃໝ່ບັກແພງໆ ແລ້ວເພິ່ນຊິມາເອົາໂຕເກົ່າເຮົາ ແລ້ວຂ້ອຍກໍຄິດວ່າເພິ່ນຫຍອກຊື່ໆ. ເອົາມາໃຫ້ອີ່ຫຼີ ໂອ້ຍ ຂ້ອຍດີໃຈໂລດແຫຼະເນາະ ເຄື່ອງເກົ່າກັບເຄື່ອງໃໝ່. ອ້າວ ເນາະ ນີ້ແຫຼະພີ່ນ້ອງເອີຍ. ໂດຍ. ເອົາໆ ດຽວສັກແປັບໜຶ່ງເດີ ດຽວບໍ່ຊຽງຊິຂໍນັ່ງນຳກ່ອນ ເບິ່ງກ່ອນ. ໂດຍ. ເນາະ. ໂດຍ. ໂອ້ ເນາະ ເປັນມື້ໂຊກມື້ລາບອີ່ດີມື້ນີ້ເນາະ. ໂດຍ. ເອົາ ເອົາອີກມື້ນີ້ກະ ອີຫຍັງອີກ? ນີ້ແລ້ວນີ້ ຈະວ່າແມ່ນຫຍັງຢູ່ໃນນີ້ນະ? ໂທລະສັບອີກ ຈັກແມ່ນຫຍັງແຫຼະຢູ່ໃນນີ້. ໂອ້ຍເນາະ ເບິ່ງພີ່ນ້ອງເອີຍ. ເອົາເນາະ ສະບາຍດີພີ່ນ້ອງອີກຮອບໜຶ່ງເດີເນາະ. ມື້ນີ້ນີ້ເປັນມື້ວັນສຸກເດ້ມື້ນີ້ເນາະ. ໂດຍ. ວັນສຸກນີ້ສະໜຸກສະໜານເນາະ ຄັນຊິເວົ້າກະ ເອົາໆ ກະເປັນຈັ່ງໃດຊະພີ່ນ້ອງເອີຍເນາະ. ໂດຍໆ ລຸງ ໂດຍໆ ເອົາ ມີແຕ່ວ່າ ຈັກຊິເວົ້າແນວໃດພີ່ນ້ອງເອີຍ. ຫຍັງເກາະ? ຄິດບໍ່ຈອດບໍ່ເຖິງຄືກັນແຫຼະ ຜູ້ມອບກັບບາດນີ້ເນາະ. ໂທລະສັບ. ຮະ ເຈົ້າວ່າແມ່ນຫຍັງ ເອົາຢູ່ໃນນີ້ ເອົາ ໂທລະສັບ. ກະບໍ່ຮູ້ຄືກັນ ເພາະຢູ່ໃນມັນເປັນກ່ອງເດ້ ແຕ່ວ່າຖົງນີ້ເປັນຖົງໂທລະສັບ ເປັນກ່ອງໃຫຍ່. ມີກ່ອງເດ້ ກ່ອງຄືແບບພິຊຊາຮັດເດ້ນີ້ ເຫັນບໍ່ນີ້? ຫຼືວ່າເປັນພິຊຊາບໍ່ຈັກ. ກ່ອງຫຼ່ຽມເດ້ນີ້. ແມ່ນ ກ່ອງໃຫຍ່. ແຕ່ວ່ານີ້ຮູບໂທລະສັບອັນນີ້ນະ. ແມ່ນ ນີ້ເພິ່ນຂຽນກັບເພິ່ນວ່າ ຕັ້ງໂຕະ. ໂທລະສັບພີ່ນ້ອງ ແຕ່ວ່າເຮົາບໍ່ຮູ້ວ່າຫຍັງຢູ່ໃນກ່ອງນີ້. ພ້ອມແລ້ວບໍ່? ຢາກເບິ່ງບໍ່? ເບິ່ງແຫຼະ. ໂດຍ. ພິຊຊາບໍ່ຈັກ. ແຕ່ວ່າກ່ອນອື່ນ ເຮົາເບິ່ງແລ້ວຈັ່ງສະເຫຼີຍກໍໄດ້ເນາະ. ໂອເຄບໍ່? ເອົາແບບນີ້ກໍໄດ້ເນາະພີ່ນ້ອງເນາະ. ຕື່ນເຕັ້ນເດ້ ລຸ້ນຫຍັງເນາະ. ເອົາ ປີ້ງໄກ່ຊິໂລ. ໃສ່ ເປັນເຫຍແລ້ວບໍ່ຈັກລອກອັນນີ້. ປີ້ງໄກ່ຊິໂລ ບາດນີ້ ແລ້ວແຫຼະຊະພີ່ນ້ອງເນາະ. ເອົາ ມີແຕ່ວ່າເອົາງ່າຍໆເລີຍຊະ ເອົາ ດຽວເອົາໃຫ້ທາງນ້ອງປັອບກໍໄດ້ເດີ ໃຫ້ແກະເບິ່ງນຳກັນເນາະ ແລ້ວຈັ່ງເຮົາຊິສະເຫຼີຍວ່າເປັນຂອງໃຜພີ່ນ້ອງເອີຍ. ຢູ່ໃນນີ້ແຫຼະເນາະ ຢູ່ນີ້ແຫຼະພີ່ນ້ອງເອີຍ. ເອົາ ຂອງນ້ອງຊີ ຈັກແມ່ນໃຜແລ້ວ ເບິ່ງນຳກັນ. ໝໍ້. ຮະ? ໝໍ້ ໝໍ້ເຮັດກິນ. ໝໍ້ເຮັດກິນ. ແມ່ນ. ມັນຄືມີຍັດໃສ່ນຳບາດ. ໂທລະສັບ. ໂທລະສັບ. ເງິນ. ໂທລະສັບ ຄັບ. ເອີຍ ຄືກັນເລີຍ. ເອົ້າ ຍັງບາດນີ້. ແມ່ນ. ສີດຽວກັນອີກບາດນີ້. ແມ່ນ ສີດຽວກັນເລີຍ. ເອີຍ ໃຊ້ແກະເບິ່ງຢູ່ຫະ. ສີດຽວ ລຸ້ນດຽວ. ຄືກັນເລີຍ. ເຮັດສີຢູ່ຫະ ຍົກສີຢູ່. ອໍ ຍັງຄືຊິບັງເອີນບັນຈົງພໍດີແທ້ນີ້. ແມ່ນ. ສີເປະຄືກັນ. ຄືກັນເລີຍ. ອໍ ຮຽບຮ້ອຍບາດນີ້ພີ່ນ້ອງເອີຍ. ຊິເຮັດຫຍັງອີກ? ໃຊ້ມີຫຍັງແດ່ຫາ ມາເບິ່ງກ່ອນຫາ ເອົາບາດນີ້. ດຽວຈັ່ງອັນນີ້ພີ່ນ້ອງເອີຍ. ມື້ນີ້ຄືມັນ. ເອີ ເອົາ. ຄິດວ່າເປັນໝໍ້. ໂອ້ ເບິ່ງໝໍ້ແດ່. ໂອ້. ເອົາໝໍ້ໂຕນີ້ມັນ ໝໍ້ ສັ່ນ. ເບິ່ງເດີ ນີ້. ເອົາໝໍ້ສັ່ນ. ໝໍ້ນີ້ທອດໄຂ່ ຈຽວໄຂ່ນີ້. ໂດຍ. ບໍ່ຕ້ອງລ້າງອັນນີ້ ໝໍ້ນີ້ນີ້ ແບບວ່າມັນ ອັນນັ້ນ ເຮົາສາມາດ ມັນມີນ້ຳມັນ. ເອີ ນີ້ພີ່ນ້ອງ. ໃສ່ບໍ່ເປັນຕິ. ສຽບປັກ. ເອີ ນີ້ ສະວິດໃສ່ເລີຍນີ້. ໃຫ້ເຂົາດູກັນ. ຈວດເລີຍອັນນີ້. ເອົາ ບໍ່ມີຝາ ບໍ່? ບໍ່ ໂຕລຸ້ນນີ້ບໍ່ມີນ້ອງເອີຍ. ໂດຍ. ຈະວ່າຢູ່ໃນຖົງນີ້ຈັກ ຫາເບິ່ງອີກຢູ່. ອັນນີ້ໃຫ້ນ້ອງສີຖືກໍໄດ້ລະ. ເອົາຖືກ່ອນເຈົ້າ. ເບິດແລ້ວ. ແມ່ໄປໃສ່ສາກ. ເອີ ເອົາມາເບິ່ງຢູ່ຫະ. ໂດຍ. ເດ້ ມັນຫຍັງຊະນີ້? ເສື້ອບໍ່? ເສື້ອ. ໂອ້ ຫັ້ນ. ເສື້ອມາໃຫ້. ເອົາ ຖືວ່າໂຊກດີຍາມຕອນຄ່ຳຕອນແລງເນາະ. ໂດຍ. ເສື້ອກໍມີໃສ່ອີກ. ມີຕັ້ງສອງເຄື່ອງປະ. ເສື້ອ ເສື້ອ. ໂອ້ ໂອ້ ເສື້ອນີ້ພໍດີຫົວໜ້າໜ່ວຍໄປຈັກເນາະ. ໃສ່ນີ້ຄືເດ້ນີ້. ໃຫ້ເພິ່ນເລີຍກໍໄດ້ ເນາະ. ເອີ ເອົາ ສະມອບໃຫ້ທາງຫົວໜ້າໜ່ວຍເດີ. ລອງໃສ່ເບິ່ງຢູ່ຫາ ໃສ່ໃຫ້ເຮົາເບິ່ງແດ່. ໃສ່ເບິ່ງກ່ອນ. ຂ້ອຍຄິດວ່າເປັນພິຊຊາຢູ່ໃນກ່ອງນັ້ນ. ໂອ້ ໂອ້ຍ ບໍ່ ບໍ່ເຄີຍເຫັນເທື່ອໃດຕົວຈິງ. ຂ້ອຍກໍເລີຍ ເອົາ ໃຫ້ລາວໃສ່ເບິ່ງກ່ອນ. ເຮົາ ໃສ່ຄືຢູ່ບໍ່? ເຮົາສຽບສາຍໄຟເນາະ. ແມ່ນລະ ສຽບປັບແລ້ວກະເຮົາເຮັດກິນນັ້ນແຫຼະ. ແມ່ນ ເຮົາໃສ່ ຖືກເລີຍ. ໃສ່ຫຍັງ? ໃສ່ເຖິງປີແລ້ວວ່າເຖິງກັບແລ້ວ. ໂອ້ຍ ລູກນ້ອງເພິ່ນນີ້ກວ່າ ຫົວໜ້າໜ່ວຍເຮັດຫຍັງກໍໄດ້. ເວົ້າອີຫຍັງ. ລາວກໍຕື່ນເຕັ້ນນຳໄດ໋ພີ່ນ້ອງ. ເອີ ທັງໜ້າທັງຫຼັງລະບາດນີ້. ປ້າໝໍຕົວນີ້. ເອົາ ໂອເຄເນາະ ໃຊ້ໄດ້ລະບໍ່? ໝໍ້ນີ້ບໍ່ຄ່ອຍເຫັນ ອ້າຍກໍຫາກໍເຫັນນີ້ເດ້ ນີ້ກໍ ອັນນີ້ໃຊ້ຈຽວຫຍັງ ເຮັດໄຂ່ເຮັດຢູ່ເຮັດກິນຫັ້ນແຫຼະເດີ. ໂອ້ ງາມເນາະ. ແມ່ນແຫຼະ ໂດຍ. ບ່ວງເຂັດກໍມີສອງອັນເລີຍນີ້. ສີຂາວກັບສີດຳ. ໂດຍ. ສາມາດປ່ຽນສະຫຼັບກໍໄດ້ ຄັນຊິວ່າກໍຄືເສື້ອເຮົານີ້ແຫຼະພີ່ນ້ອງ. ເອົາ ບາດນີ້ເນາະ ໄດ້ເບິ່ງນຳກັນແລ້ວ ດຽວບໍ່ຊຽງຊິສະເຫຼີຍເດ້ບາດນີ້. ແກງແລ້ວນີ້ເນາະ. ສະເຫຼີຍຊື່ກ່ອນພີ່ນ້ອງ. ຊຳຊຸງ ຕົວດຽວກັນເນາະ A07 ອັນດຽວກັນພີ່ນ້ອງ ແຕ່ລາຄານີ້ເຮົາບໍ່ຮູ້ວ່າເທົ່າໃດ ດຽວຈຶ່ງຖາມທາງນ້ອງເພິ່ນ ເພາະວ່າທາງບໍ່ຕູນກັບບໍ່ຊຽງຊື້ນີ້ຊິເປັນແບບໃດເນາະ. ເອົາ ອັນນີ້ເປັນໂທລະສັບ ຜູ້ໂຊກດີນີ້ຄື ຄື ຫຼັບຕາກ່ອນ ເອົາ ຫຼັບຕາ ຫຼັບຕາເບິດສູ່ຄົນນະ ຂໍອະນຸຍາດຫຼັບຕາ ເອົາ ເດີ ຫຼັບຕາເລີຍ ມືນມາເດີ ນັບ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ນ້ອງຊີຫວາ? ຂອບໃຈເດີ. ດີໃຈນ້ອງກະມີ ເອື້ອຍກະມີ. ເອົາ ຕົບມືກ່ອນ ຕົບມືກ່ອນ. ໂອ້ຍ ຂອບໃຈ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ໂດຍ. ອ້າວ ເນາະ ກະ ໃຈຫຼາຍໆ. ເປັນໂທລະສັບຂອງທາງນ້ອງສີ ພີ່ນ້ອງເອີຍເນາະ. ໂດຍ. ເພາະວ່າທາງນ້ອງສີກະຍິນທາງອ້າຍເພິ່ນວ່າ ຢືມໂທລະສັບເອື້ອຍວ່າຊັ້ນເນາະ. ໂດຍ. ທາງຜູ້ໃຫຍ່ເພິ່ນກໍໄດ້ຊື້ໃຫ້ເປັນອີກເຄື່ອງໜຶ່ງເລີຍພີ່ນ້ອງເອີຍ. ໂດຍ. ເພາະວ່າທາງນ້ອງປັອບນີ້ມີແລ້ວນີ້ເນາະ. ມີແລ້ວເຄື່ອງໜຶ່ງ. ມີແລ້ວ. ໂອ້ຍ ເອົາ ບໍ່ຄິດບໍ່ຝັນເລີຍເດ້. ນິ່ງເລີຍບັດນີ້ ເວົ້າຫຍັງບໍ່ອອກເລີຍບໍ່ບັດນີ້. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ເອົາ ດີໃຈນຳ ດີໃຈນຳ. ເອົາ ດຽວກ່ອນອື່ນ ອັນນັ້ນແກະນີ້ມາໃຫ້ບໍ່ຊຽງ ອັນເບິ່ງໂທລະສັບມັນກ່ອນ ມັນຊິມີໃບປະກັນເດີ. ນີ້ພີ່ນ້ອງ ຕົວຫັ້ນເຮົາມີໝໍ້ຕົ້ມນ້ຳ. ໂອເຄ ອັນນີ້ໃບປະກັນກັບກ່ອງ ເກັບໄວ້ດີໆລູກເດີ. ໂທລະສັບນີ້ຕົກນ້ຳ ຫຼືວ່າມັນສາມາດແບບເຮົາຫຼິ້ນໄປແລ້ວມັນຫຼັບໄປເລີຍນະ ເອົາໃບປະກັນຕົວນີ້ໄປເຄມ ເພິ່ນຈະເອົາຕົວເຄື່ອງໃໝ່ໃຫ້ເດີ. ໂດຍ. ໃນໄລຍະປະກັນນີ້ກໍ 1 ປີພຸ້ນເດ້ນີ້ພີ່ນ້ອງເນາະ. ອັນນ່າ ໂທລະສັບນີ້ມີແຕ່ໃຫ້ທາງເອື້ອຍສຶກສາກໍໄດ້ເດີ ເພາະວ່າບໍ່ຊຽງຍັງບໍ່ໄດ້ຕັ້ງຫຍັງ ແຕ່ວ່າໂດດມາຄົບເບິດແລ້ວ ຕັ້ງຈີເມວຫຍັງຮຽບຮ້ອຍແລ້ວ ຊິມຫຍັງກໍຍັງບໍ່ທັນໄດ້ຊື້ ມີແຕ່ວ່າອັນນັ້ນກໍຫາຊື້ຊິມໃສ່ ແລ້ວກໍອັນນີ້ເດີ. ໂດຍ. ອັນຢູ່ໃນຄົບເບິດນັ້ນແຫຼະພີ່ນ້ອງ ສາຍຊົງສາຍຊາດຢູ່ໃນນີ້ເນາະ. ໂອ້ຍເນາະ ເອົາ ຕັ້ງຊິຢູ່ຫາ. ຂອບໃຈ ຂອບໃຈເດີ. ເອົາ ດຽວຈັ່ງຂອບໃຈທາງອັນນັ້ນເພິ່ນ ດຽວບໍ່ຊຽງອະທິບາຍກ່ອນ. ໂທລະສັບນີ້ ເຄື່ອງນີ້ນີ້ 2,250,000 ກີບ. ຂອງເຈົ້າເທົ່າໃດ? ຂ້ອຍແພງ. ເທົ່າໃດ? 3 ລ້ານ 3,200,000. 3,200,000 ພຸ້ນ. ໂດຍ. ແຕ່ວ່າໂຕດຽວກັນ. ກໍອາດຊິຄວາມຈຳ. ຄວາມຈຳເທົ່າໃດ? ບໍ່ຮູ້ຄືກັນ ບໍ່ໄດ້ເບິ່ງ. 128 ກິກບໍ່? ໂດຍ. ແລ້ວອ້າຍຊື້ຢູ່ໃສ? ອ້າຍຊື້ມາແຕ່ບ້ານ ບໍ່ໄດ້ມາຊື້ແຕ່ຢູ່ໃນສູນ. ແມ່ນບໍ່? ອ້າຍບໍ່ໄດ້ ອັນນີ້ໜ້າເຂົາເຈົ້າຊື້ຢູ່ບ້ານດົງນີ້ ນີ້ເນາະ. ໂດຍ. ແຕ່ວ່າຕ້ອງເບິ່ງຄວາມຈຳເນາະ. ໂດຍ. ແຕ່ວ່າຄວາມຈຳ 128 ກິກ ກໍຊິປະມານຢູ່ໃນປະມານ 3 ລ້ານປາຍ ຕາມທີ່ອ້າຍເບິ່ງກໍຄືກັນແຫຼະ. ແຕ່ຕົວຂອງທາງນ້ອງນີ້ ເອົາພໍໃຊ້ເນາະ ເພາະວ່າເຮົາບໍ່ໄດ້ຖ່າຍຄລິບ ບໍ່ໄດ້ຫຍັງ. ແມ່ນ. 64 ກິກນັ້ນກໍເຫຼືອແລ້ວພີ່ນ້ອງ. ໂດຍ. ລາຄາກໍພໍຟັງເນາະ 2,250,000 ກີບ. ໂດຍ. ໂອ້ຍເນາະ ເອົາ ເກັບໄວ້ລູກ ເອົາ ພັບໄວ້ເດີ. ໂດຍ. ອັນນີ້ກໍສາຍຊົງສາຍຊາດຢູ່ນີ້ແຫຼະເນາະ. ໂດຍ. ເອີຍ ເອົາ ເປັນຈັ່ງໃດ ຖາມຄວາມຮູ້ສຶກກ່ອນ ທາງນ້ອງສີ. ດີໃຈແຮງ. ດີໃຈແຮງ. ໂດຍ. ໂອ້ ເຄີຍຄິດບໍ່ວ່າຊິໄດ້ແບບນີ້ລູກ? ບໍ່ເຄີຍ. ບໍ່ເຄີຍ. ເອົາ ດຽວບໍ່ຊຽງກໍຊິຂໍອະນຸຍາດເລົ່າກ່ອນສັກແປັບໜຶ່ງພີ່ນ້ອງ. ຄັນຊິເວົ້າກໍເປັນລາບລອຍ ລາບລອຍນີ້ແບບໃດພີ່ນ້ອງເນາະ ຄືວ່າແລກໆເລີຍນັ້ນ ທາງອ້າຍເພິ່ນນີ້ຢູ່ອິດສະຣາເອວນີ້ ເພິ່ນວ່າຊິຊື້ໃຫ້ທາງຜູ້ເອື້ອຍ. ໂດຍ. ວ່າຊິຊື້ໃຫ້ທາງເອື້ອຍ. ໂດຍ. ແຕ່ວ່າປັກມາມື້ນີ້ນີ້ ທາງປະທານປ້ອງມາເຊີໄພກ່ອນແຫຼະພີ່ນ້ອງເອີຍ. ແຕ່ວ່າບໍ່ຊຽງກໍຊື້ກ່ອນແລ້ວ. ໂດຍ. ຊື້ແຕ່ເຊົ້ານີ້ພີ່ນ້ອງເອີຍ ແຕ່ວ່າມາບໍ່ເຖິງຊື່ ປະທານປ້ອງນະມອບກ່ອນ. ແຕ່ວ່າບໍ່ມອບກໍຍັງມີຢູ່ສອງຄົນຢູ່ນະພີ່ນ້ອງເອີຍເນາະ. ໂດຍ. ກໍເລີຍອ້າຍເພິ່ນເລີຍວ່າ ໂຍກມາໃຫ້ທາງນ້ອງສີກໍໄດ້ ເພາະວ່າທາງນ້ອງສີກໍເບິ່ງນຳເອື້ອຍວ່າຊັ້ນ. ແມ່ນ. ເພິ່ນກໍເລີຍມອບໃຫ້ທາງຜູ້ນີ້ພີ່ນ້ອງເອີຍເນາະ. ພໍດີເລີຍ ທາງນ້ອງຂ້ອຍບອກວ່າ ອັນໂທລະສັບ ແບບຂ້ອຍໄດ້ໂທລະສັບໃໝ່ແລ້ວ ເພິ່ນບອກວ່າຖ້າເພິ່ນໄປຮັບຈ້າງເຂົາເຈົ້າ ແລ້ວເພິ່ນມີເງິນ ແລ້ວຊິໄຖ່ຄືນໂທລະສັບຂ້ອຍ. ແຕ່ວ່ານີ້ມັນມີແຕ່ຄູ່ໜຶ່ງອີກ ແລ້ວເພິ່ນບອກວ່າຊິມີເງິນ ແລ້ວເພິ່ນຊິໄຖ່ອີກ ຜູ້ຊາຍຫັ້ນເດ້. ໂດຍ. ໂດຍ ເພິ່ນຊິໄຖ່ເອງ. ເອົາ ເອົາ ຫັ້ນແຫຼະ ດີໃຈນຳເດີລູກເດີ. ໂດຍ. ດຽວບໍ່ຊຽງຊິມາອັບເດດອີກເທື່ອໜຶ່ງເດີ ມາຖາມພູດຄຸຍນຳກັນ ຫຼັງຈາກໄດ້ໂທລະສັບໄປແລ້ວນີ້ຊິເປັນແບບໃດ. ແຕ່ວ່າໜຶ່ງມານີ້ ເຮົາຕ້ອງຂະຫຍັນເດີ ຂະຫຍັນ ໝັ່ນພຽນ ໃນຄອບໃນຄົວ ເປັນຜູ້ຮູ້ຜູ້ດີ ບອກງ່າຍສອນຟັງເນາະ. ໂດຍ. ຫັ້ນແຫຼະ ພີ່ນ້ອງເອີຍ ກະດີໃຈນຳ ພີ່ນ້ອງເອີຍ. ອັນນ່າ ຫັ້ນແຫຼະ ສະເນາະ ມັນຄ່ຳມືດ ພີ່ນ້ອງເອີຍ ມີແຕ່ວ່າ ອັນນ່າ ດຽວທາງນ້ອງປັອບເດີ ໂດຍ ອັນນ່າ ໃຫ້ທາງນ້ອງຝາກຂອບມຸກຂອບໃຈທາງອ້າຍເພິ່ນແດ່ເນາະ. ໂດຍ. ທາງອ້າຍເພິ່ນນະຢູ່ປະເທດອິດສະຣາເອວເນາະ ເພິ່ນກໍເປັນຄົນໄທເຮົານີ້ນະເດີ. ໂດຍ. ເອົາເນາະ. ຂອບໃຈ ຂອບບຸນຂອບຄຸນເດີ. ຂອບບຸນ ຂອບຄຸນເດີ ເວົ້າຕາມຫຼັງເອື້ອຍກໍໄດ້. ເພິ່ນຊື່ຫຍັງໄງ? ມີແຕ່ວ່າ ອັນ ຂອບທາງໃຈທາງພໍ່ລຸງກໍໄດ້ ທາງພໍ່ລຸງໃຈດີກໍໄດ້ເນາະ. ຂອບຄຸນທາງປູ່ລຸງ ປ້າລຸງໃຈດີເນາະ. ໂດຍ. ຂອບຄຸນລຸງ ປ້າລຸງໃຈດີ ປ້າລຸງໃຈດີ ປ້າລຸງໃຈດີ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ເຮັດຫຍັງຈັບຫຍັງຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ສົມຄວາມປາດຖະໜາ ຄວາມເຈັບຢ່າມີ ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ພະເຈົ້າອວຍພອນ. ໂດຍ. ເວົ້າແບບເຮົາສອນເນາະ ມັນອາດຫຼົງໆລືມໆແດ່. ໂດຍ. ເວົ້າອີກເທື່ອໜຶ່ງເດີ. ເອົາ ກະໄດ້ແລ້ວນະເນາະ ມີແຕ່ວ່າດີໃຈນຳເດີລູກເດີ. ໂດຍ. ດຽວມື້ໜ້າດຽວຊິໄດ້ພູດຄຸຍກັບນ້ອງເພິ່ນອີກຢູ່ດອກພີ່ນ້ອງເອີຍເນາະ. ໂດຍ. ໃຊ້ໂທລະສັບເຈົ້າຢູ່ໃສກີ້ນີ້? ຂໍແຄປໜ້າຈໍແກະອອກມາຢູ່ຫະ. ໄດ້. ເອົາໂຕນີ້ອອກມາລູກບາດນີ້. ໄດ້ແລ້ວ. ຢ່າຫຼົງກັນເດ້ເຮີ້ຍ ຢ່າຫຼົງກັນເດີ. ຫຼົງກັນແລ້ວຕາຍແລ້ວເວີຍ. ຫຼົງກັນນີ້ຜິດກັນໂລດເດ້ຫະ. ຕາຍໂລດ. ນ້ອຍເນາະ. ເອົາ ຈັບຢູ່ຫະ ຈັບໂຊຂຶ້ນຢູ່ ໃສ່ກ້ອງບາດຢູ່. ເອົາ ໂອເຄ ໄດ້ແລ້ວ. ດີໃຈນຳ ດີໃຈນຳ ໂດຍ ໂດຍ. ເດີ ເຈົ້າອວຍພອນໃຫ້ນຳ ຂໍໃຫ້ອ້າຍເດີນທາງປອດໄພເດີ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ ຂໍໃຫ້ສົມຄວາມປາດຖະໜາ ຂໍເຈົ້າອວຍພອນເດີ. ໂດຍ ເອົາ ໄປ ຫັ້ນແຫຼະພີ່ນ້ອງເນາະ ດຽວວຽກງານທາງບ້ານເຮືອນຊານທາງນ້ອງເພິ່ນ ດຽວຈັ່ງມື້ອື່ນຈັ່ງມາຕິດຕາມອັບເດດຖາມພູດຄຸຍນຳກັນເນາະ ເພາະວ່ານີ້ມັນຄ່ຳມືດແລ້ວພີ່ນ້ອງ. ໄປ ດີໃຈນຳເນາະ ເອົາລາທາງປ້າລຸງກ່ອນເນາະ. ຂອບໃຈ ຂອບໃຈ. ໂອ້ຍ ເນາະ ໂອ້ຍເນາະ ໂຊກຫຼົ່ນທັບທັງສອງເອື້ອຍນ້ອງເລີຍ. ໂດຍ. ເອີຍ ເອົາ ສະບາຍດີກ່ອນລູກ ເປັນມືກ້ອງໃຫ້. ໂອ້ຍ ດຽວຈັກໜ້ອຍດຽວຍ່າງໄປລົດບໍ່ຊຽງເດີ. ດຽວໄປເອົາອັນຂະໜົມກ່ອນ. ເອົາ ນ້ອງສີບາດນີ້ເນາະ ເອົາມາເລີຍ. ດີໃຈ ຂອບໃຈເດີ. ໂດຍ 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 ໂອເຄ ໄປເນາະ ວ່າກັນ ດຽວມາຕິດຕາມອັບເດດມານຳກັນ. ໄປລູກ ໃຊ້ນ້ອງນ້ອຍເດີລູກ ໄປ. ເອົາ ຊິຈັກເຊີໄພແນວໃດພີ່ນ້ອງເອີຍເນາະ ກໍປະມານນີ້ແຫຼະເນາະ. ທາງອ້າຍເພິ່ນຍົກຍ້າຍມາໃຫ້ທາງນ້ອງສີພີ່ນ້ອງເອີຍເນາະ ເພາະວ່າແລກໆເລີຍກໍທາງນ້ອງປັອບນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າທາງນ້ອງປັອບນີ້ໄດ້ກ່ອນແລ້ວພີ່ນ້ອງເນາະ ກໍເລີຍອັນນີ້ພີ່ນ້ອງເອີຍ ໄປເນາະ ຕາມນັ້ນແຫຼະພີ່ນ້ອງເອີຍ. ດຽວເອົາຂະໜົມໃຫ້ທາງນ້ອງນ້ອຍກ່ອນ. ໃຊ່ລະ ເອົາລູກມາ. ຂະໜົມກ່ອນ ຈັກໝໍ້ຈັກໄຫຼພີ່ນ້ອງ. ໂອ້ຍ ເອົາລູກ ໃຈເດີ. ໂອເຄ ເອົາເນາະ ຊຽງກໍບໍ່ໄດ້ຄ່ອຍມີເວລາເຂົ້າໄປຢ້ຽມຢາມທາງນ້ອງເພິ່ນພີ່ນ້ອງເນາະ ເຮືອນກໍຢູ່ຫັ້ນລະ. ເອົາ ມື້ໜ້າມື້ໃນເດີລູກເດີ ຢ້ຽມຢາມຖາມຂ່າວໃໝ່. ໂດຍ ໄປລູກເມືອ ບາດນີ້ມັນມືດແລ້ວເດີ. ໄປເນາະພີ່ນ້ອງເນາະ ລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ໂທລະສັບຜູ້ໂຊກດີໃຫ້ມອບຈອດເຖິງເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ມີແຕ່ວ່າເຮົາມາຕິດຕາມເບິ່ງນຳກັນອີກຕໍ່ໄປບາດນີ້ພີ່ນ້ອງເນາະ. ເອົາ ມີແຕ່ວ່າທ້າຍຄລິບກະເນາະ ຂໍມົກຂອບໃຈ ຂອບບຸນຂອບຄຸນທາງອ້າຍເນາະ ໃຈດີພີ່ນ້ອງເນາະ ຢູ່ປະເທດອິດສະຣາເອວເນາະ. ທາງອ້າຍເພິ່ນກໍເປັນຄົນໄທເຮົານີ້ແຫຼະພີ່ນ້ອງ ເປັນ FC ຕິດຕາມທີມງານນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ແຕ່ວ່າມື້ນີ້ອ້າຍເພິ່ນກໍຢາກໄດ້ມອບໂທລະສັບໃຫ້ເນາະ. ເອົາ ແລະ ນອກຈາກນັ້ນກໍຂໍຂອບໃຈຫຼາຍໆເນາະ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລານາໄມໂລກໄພໄຂ້ເຈັບເດີ ໃຫ້ໝັ້ນໃຫ້ຍືນ ໃຫ້ໂຊກໃຫ້ໝານເນາະ. ວຽກງານການສ້າງທຸລະກິດກໍຂໍໃຫ້ລາບລື່ນໂຊກໝານລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ດຽວຈັ່ງມາຕິດຕາມພູດຄຸຍເລື່ອງບ້ານເຮືອນຊານທາງນ້ອງເພິ່ນນຳກັນອີກເນາະພີ່ນ້ອງເນາະ. ມື້ນີ້ລາກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ມືດແລ້ວພີ່ນ້ອງເອີຍ.